ທ່ານຜູ້ຊົມທີ່ເຄົາລົບ, ໃນອາທິດທີ່ຜ່ານມາ, ທາງສະຖານເອກອັກຄະລັດຖະທູດແຫ່ງສາທາລະນະລັດກູບາປະຈຳລາວ ໄດ້ມີການຈັດພິທີລະນຶກ ແລະ ສະເຫຼີມສະຫຼອງຄົບຮອບ 100 ປີ ແຫ່ງວັນເກີດຂອງທ່ານຟີເດລ ກາສໂຕ ຈັດພິທີລະນຶກ ແລະ ສະເຫຼີມສະຫຼອງວັນຄົບຮອບ 100 ປີ ແຫ່ງວັນເກີດຂອງທ່ານຟີເດລ ກາສໂຕຣຸດ ໂດຍເຂົ້າຮ່ວມມີທ່ານ ຈະເລີນ ເຢຍເປົາເຮີ ປະທານສະມາຄົມມິດຕະພາບລາວ-ກູບາ ພ້ອມດ້ວຍບັນດາຜູ້ແທນ ສະມາຊິກສະມາຄົມ, ມິດສະຫາຍ ແລະ ເພື່ອນຮ່ວມອຸດົມການ. ໃນໂອກາດດັ່ງກ່າວນີ້, ທ່ານນາງ ເອັບບາ ເອຈິເວັນ ອາມເດ ເອກອັກຄະລັດຖະທູດແຫ່ງສາທາລະນະລັດກູບາປະຈຳລາວ ກໍໄດ້ກ່າວປາໄສ ໂດຍໄດ້ເນັ້ນວ່າ ການຈັດງານໃນຄັ້ງນີ້ແມ່ນບໍ່ເປັນພຽງແຕ່ການລະນຶກເຖິງບຸກຄົນສຳຄັນຂອງກູບາ, ແຕ່ວ່າຍັງເປັນການສືບຕໍ່ໃນການທົບທວນມໍລະດົກແນວຄິດ ແລະ ບົດຮຽນຂອງທ່ານຟີເດລ ສຳລັບການຕໍ່ສູ້ໃນປັດຈຸບັນ ແລະ ອະນາຄົດ. ທ່ານທູດກູບາຍັງໄດ້ຍົກໃຫ້ເຫັນເຖິງບົດຮຽນທີ່ສຳຄັນກ່ຽວກັບການປົກປ້ອງອະທິປະໄຕຢ່າງເດັດຂາດ, ການຮັກສາຫຼັກການສາກົນນິຍົມ ແລະ ຄວາມສາມັກຄີກັບປະຊາຊົນປະເທດອື່ນ. ພ້ອມດຽວກັນນີ້ກໍຍັງໄດ້ສະທ້ອນໃຫ້ເຫັນເຖິງຄວາມຄິດຂອງຟີເດລກ່ຽວກັບການຕໍ່ສູ້ເພື່ອລະບົບເສດຖະກິດທີ່ເປັນທຳ, ການພັດທະນາ ແລະ ຕ້ານຄວາມບໍ່ສະເໝີພາບ ແລະ ການປົກປ້ອງສັນຕິພາບ. ຕາມຄຳປາໄສ, ກູບາກຳລັງປະເຊີນກັບຄວາມຫຍຸ້ງຍາກຈາກສະພາບການປິດລ້ອມຂອງເສດຖະກິດ ແລະ ການຂາດແຄນບາງດ້ານ, ແຕ່ວ່າປະຊາຊົນກູບາກໍຍັງຄົງຢືນຢັນຈິດໃຈບໍ່ຍອມຈຳນົນ ແລະ ສືບຕໍ່ໃນການຄົ້ນຫາວິທີການໃນການແກ້ໄຂຢ່າງສ້າງສັນ, ໂດຍທາງກູບາໄດ້ມີການພັດທະນາວັກຊີນຂອງຕົນເອງ, ສົ່ງເສີມກະສິກຳໃນຕົວເມືອງ ແລະ ພັດທະນາບຸກຄະລາກອນຜ່ານການສຶກສາ. ສຳລັບສາຍພົວພັນລາວ ແລະ ກູບາ ກໍເຫັນໄດ້ວ່າຄວາມສາມັກຄີຂອງທັງສອງປະເທດບໍ່ເປັນພຽງແຕ່ພິທີການທູດ, ແຕ່ວ່າຍັງເປັນການພັດທະນາຮ່ວມທີ່ສ້າງຂຶ້ນຈາກການຕໍ່ສູ້ ແລະ ການສະໜັບສະໜູນມາເປັນເວລາຍາວນານ. ກູບາໄດ້ຮ່ວມມືກັບລາວໃນຫຼາຍຂະແໜງການ ເຊັ່ນ ສາທາລະນະສຸກ, ການສຶກສາ, ກິລາ ແລະ ກະສິກຳ. ບັນດາທ່ານໝໍກູບາກໍໄດ້ມີການປະຕິບັດງານຢູ່ເຂດຫ່າງໄກສອກຫຼີກຂອງລາວ ແລະ ຊາວໜຸ່ມລາວຈຳນວນໜຶ່ງກໍໄດ້ໄປຮຽນສຶກສາຕໍ່ທີ່ກູບາ.